ກົກໄຮ. ໂອ້ໂຫ ໂຄດໃຫຍ່. ໂອ້ຍ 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 ໂອ້ ເວລາມັນມີໝາກ ໜ້າຈະມີໂຕນົກເປົ້າ ມັນຫຍັງມາກິນເນາະ ນົກເຄົ້າຂຽວ ມັນຫຍັງປະມານນີ້. ຕອນນີ້ເຮົາຊິລົງໄປຫ້ວຍນະ ລົງໄປລຳທານ ແລ້ວກໍຫາເກັບຍອດຫວາຍ ເອີຍ ເກັບຍອດຫວາຍໄປຫຍັງ. ໂອ້ ຕົ້ນນັ້ນນີ້ໂຄດໃຫຍ່ອີ່ຫຼີທຸກຄົນນີ້ ເຫັນບໍ່? ເຫັນ ສຸດໆເລີຍ. ຕາກ້ອງຢູ່ທາງຫຼັງເນາະ ໃຊ້ງານ ໃຊ້ງານ. ນ້ອຍໂພດ ປະມານ 6 ຂວບ. ນີ້ຕອນນີ້ພີ່ສາວເຂົາຈະຕັດເອົາຍອດຫວາຍໄປເຜົາກິນ. ພີ່ສາວບອກວ່າໂຕນີ້ມັນໜ້າຈະມີໂຕດ້ວງເນາະ ເພາະວ່າປາຍຂອງມັນ ຍອດມັນຕາຍແລ້ວ ໜ້າຈະຖືກໂຕດ້ວງກິນ. ຄືຈະມີໂຕດ້ວງນະ ໂຕດ້ວງຂອງຫວາຍປະມານສ່ຳໂປ້ມືນີ້ແຫຼະ ແຕ່ບໍ່ຮູ້ວ່າໂຕນີ້ແມ່ນບໍ່. ມັນກໍ ຄັນບໍ່ຖືກໂຕກະລອກມັນຫຍັງກິນນະ ໜ້າຈະມີໂຕດ້ວງມັນຢູ່ຂ້າງໃນ. ຈົ່ງອ່ານໃຫ້ດູຊິ. ໃນໜ້າຝົນປະມານຊ່ວງເດືອນສິງຫາ ຫຼືວ່າກັນຍາ ປະມານນີ້ເນາະ ໂຕດ້ວງມັນຈະໃຫຍ່. ໂຕນີ້ໂຕນ້ອຍໆໜຶ່ງ. ຄັນຜູ້ໃດມັກກິນດິບເນາະ ກິນສົດໆໄດ້ເລີຍ ເພາະວ່າຈະເປັນ ມີໂປຣຕີນສູງເນາະ. ສຳລັບຂ້ອຍກິນບໍ່ໄດ້ ເພາະວ່າຂ້ອຍຈະແພ້ນະ ມັນອອກຕົມ. ອາໂຍ ນີ້ຄືໂຕດ້ວງຂອງຍອດຫວາຍ ມີທາດໂປຣຕີນສູງ. ຄັນຜູ້ໃດເປັນພູມແພ້ເນາະ ບໍ່ແນະນຳໃຫ້ກິນ ເພາະວ່າກິນໂຕນີ້ເຂົ້າໄປຈະເຮັດໃຫ້ອອກຕົມ. ຄືຜົມສຸດ ໂຕນີ້ກໍຄືຍອດຫວາຍ ແຕ່ໂຕນີ້ໜ້າຈະບໍ່ເປັນກິນແລ້ວ ເພາະວ່າຍອດມັນອອກຫຼາຍແລ້ວ ຈະແກ່ລະ. ຄືຊ່ວງເດືອນເມສາ ຫຼືວ່າເດືອນພຶດສະພາແບບນີ້ເນາະ ຄົນປ່າຄົນດອຍເຂົາມັກຈະໄປຫາ ຂອງປ່າ ໂດຍສະເພາະແມ່ນນ້ຳຜຶ້ງ ເດືອນ 5 ເດືອນ 4 ນີ້ແຫຼະ ມັນຈະມີນ້ຳຫຼາຍເນາະ ນ້ຳຫວານ ອາດຈະຫາແບບນີ້. ເອົາງ່າຍໆ ສ່ວນຕື່ນເຊົ້າມາກໍຈະໄປຫາກິນແບບນີ້ແຫຼະ ຫາຢູ່ຫາກິນ. ນີ້ ໂຕນີ້ຄືສົ້ມ ອາຄາຍຶກມາລະ ເຊມາເຊຕະ ເຊມາເຊຕະ ພາສາອາຄາຮຽກວ່າເຊມາເຊຕະ. ມີຫຼາຍໝູ ໂຕນີ້ກໍແມ່ນ ນີ້ກໍແມ່ນ. ຜູ້ໃດຢາກກິນສົ້ມເນາະ ກິນໂຕນີ້ ໂອ້ໂຫ ສຸດຍອດເລີຍ. ນີ້ຄືຜັກອີເລີດຂອງປ່າເນາະ ຜັກອີເລີດປ່າ ໂຕນີ້ຢາກຈະແກ້ເປີ ກິນໄດ້ເໝືອນກັນ ໄປກັບລາບຫຍັງ ໂອ້ໂຫ ສຸດໆເລີຍໂຕນີ້. ມັນເກີດຂຶ້ນຕາມທຳມະຊາດ. ເຈົ້າຈີລະ ຄືລະ ນີ້ໂຕນີ້ເນາະ ກິນໄດ້ ໂຕແຊບໆກວ່າ ມັນຈະມີສອງຊະນິດ ແຕ່ວ່າໜ້າຕາມັນຄ້າຍໆກັນເລີຍ ຄືຜັກອີເລີດ ຜັກອີເລີດ ພາສາຫວຽດນາມເພິ່ນເອີ້ນວ່າລາໂລດ ລາໂລດ ລາໂລດ. ຄືຢາກແນະນຳໃຫ້ທຸກຄົນໄດ້ຮູ້ຈັກກັບໂຕນີ້ເນາະ ມັນຄືດອກຂອງບອນນີ້ແຫຼະ ບອນຢູ່ປ່າ ແຕ່ວ່າບໍ່ແມ່ນດອນແບບຈະຢູ່ຕາມນ້ຳບໍ່ ບໍ່ແມ່ນເນາະ ໂຕນີ້ມັນຈະມີກິ່ນຫອມໆ ຄືຄົນອາຄາ ຜູ້ບ່າວຜູ້ສາວຂອງອາຄາເນາະ ເຂົາຈະນິຍົມໃສ່ໂຕນີ້ກັນ ບໍ່ແມ່ນໃສ່ ຄືຍ່າງໄວ້ແຫ້ງໆ ແລ້ວມັນຈະຫອມນະ ຈະມີລົດຊາດຫອມໆ ແລ້ວກໍໄປໃສ່ໝວກ ເມື່ອກ່ອນນະ ຜູ້ຍິງອາຄາເນາະ ນີ້ສາວໆອາຄານັ້ນ ມັນຫອມອີ່ຫຼີ ເປັນແທນນ້ຳຫອມນະ ເມື່ອກ່ອນບໍ່ມີນ້ຳຫອມຄືທຸກວັນນີ້ເນາະ ເຂົາກໍຈະໃຊ້ໂຕນີ້ແຫຼະ ເອົາມາຈາກປ່າ ແລ້ວກໍໄປຍ່າງແຫ້ງໆໄວ້ ແລ້ວກໍໄປໃສ່ໝວກຢ່າງນີ້ ຄົນອາຄາມັກກັນ ເຂົາຮຽກວ່າອາຍັງອາດຸ ເຂົາຮຽກວ່າອາຍັງອາດຸ ຫຼືວ່າດອກບອນນັ້ນແຫຼະ. ຄລິບນີ້ຈະເປັນຄລິບການທ່ຽວປ່າ ຮຽນຮູ້ພືດພັນຕ່າງໆເນາະ ແລ້ວກໍການໃຊ້ຊີວິດຂອງຄົນບ້ານນອກບ້ານນານີ້ແຫຼະ. ນີ້ແຫຼະຄືຊີວິດຈິງຂອງຄົນດອຍ ປະມານນີ້. ວົງຈອນຊີວິດກໍມັນຈະໝູນວຽນຢູ່ກັບປ່າ ຢູ່ກັບປ່າແບບນີ້ແຫຼະ. ເດມາແບມາເປີ ຕອນນີ້ພີ່ສາວຈະຕັດເອົາຍອດໄວ ໂຕນີ້ມີໝາກພ້ອມ ຄືໝາກຂອງມັນນະ ເວລາມັນສຸກໆແລ້ວ ສາມາດໄປເຮັດອັນນັ້ນເນາະ ປອກມືນະ ໃສ່ແຂນແມ່ນຫຍັງໄດ້ເລີຍສະບາຍ ມັນສວຍງາມອີ່ຫຼີ. ຄົນຈີນເຂົາມາຊື້ຢູ່ ໂລໜຶ່ງເກືອບ 200-300 200-300 ບາດເນາະ. ນີ້ໝາກມັນຢູ່ເທິງ. ຄືຍອດຫວາຍນີ້ກິນດິບກໍໄດ້ ຫຼືວ່າໄປເຜົາກິນກໍໄດ້ ຫຼືວ່າໄປແກງໃສ່ເນື້ອກະລອກແມ່ນຫຍັງ ໂອ້ໂຫ ບໍ່ຕ້ອງໄດ້ບອກ. ເອົາຫວາຍໂຕນີ້ໄປແກງໃສ່ເນື້ອກະລອກ ແລ້ວກໍເອົາອັນສະຄານເນາະ ຈະມີເຄືອໄມ້ຊະນິດໜຶ່ງ ອອກລົດຊາດເຜັດໆ ເຂົາຮຽກວ່າສະຄານ. ເອົາໂຕນັ້ນໄປປົນກັນ ໂອ້ໂຫ ອາຫານພື້ນບ້ານສຸດຍອດເລີຍ ຄວາມແຊບຂອງມັນບໍ່ຕ້ອງໄດ້ເວົ້າເຖິງ. ນີ້ຄືປູເນາະ ປູ ປູ ໂຕນີ້ຄືປູທີ່ຢູ່ເທິງບົກ ແຕ່ວ່າມາເຮັດຮູຢູ່ນ້ຳ. ນີ້ໂຕນີ້ເນາະ ນີ້ຄືປູ ໂອ້ ແລ້ວກໍຢາກແນະນຳໃຫ້ທຸກຄົນໄດ້ຮູ້ຈັກຄື ໂຕນີ້ຄືພືດຊະນິດໜຶ່ງເນາະ ທີ່ມີພິດ ທີ່ມີພິດຄ້າຍໆຄືເຜິ້ງຕອດເລີຍ ເຜິ້ງກັດເລີຍ ຄ້າຍໆກັນ. ນີ້ຄືເນາະ ຢ່າງທີ່ບອກແຫຼະ ໂຕນີ້ຄື ພືດໂຕນີ້ຄືຊິມີພິດ ຄ້າຍໆກັບໂຕແຕນ ຫຼືວ່າໂຕເຜິ້ງມັນຍັງກັດເລີຍ. ພີ່ສາວໂດນໄປແລ້ວສອງທີ. ບໍ່ຮູ້ພາສາໄທ ພາສາລາວເຂົາເອີ້ນແນວໃດ? ພາສາອາຂ່າຮຽກວ່າປາແດເນາະນີ້ ປາແດ. ຕອນນີ້ພີ່ສາວກຳລັງຈົກປູຢູ່ ໜ້າຈະຢູ່ເລິກໜ້ອຍໜຶ່ງ ເພາະວ່າເປັນດິນໜຽວ ມັນສາມາດເຮັດເຂົ້າໄປເລິກໆໄດ້. ໂອ້ໂຫ ຢູ່ຄືນີ້ ໂຕນີ້ໂຕໃຫຍ່ນີ້. ນີ້ຄືປູຜາບໍ ເຂົາເອີ້ນວ່າປູຫ້ວຍນີ້ ປູຫ້ວຍ ປູລຳທານທົ່ວໄປນີ້. ໂຕນີ້ມັນຈະມັນໆ ກິນແຊບ ມີເນື້ອຫຼາຍ. ນີ້ ຕ້ອງລະວັງເນາະ ພືດໂຕນີ້ເນາະ. ນີ້ຄືປູເນາະ ຄືມັນບໍ່ມີນ້ຳນະ ນ້ຳແຫ້ງໝົດ ຫາກວ່າມັນມີປູ. ຝົນກໍຕົກ ນ້ຳແຫ້ງ. ບໍ່ໄດ້ໄປຈົກປູຈົກປາດົນລະ. ຜູ້ຍິງຜູ້ຊາຍຕ້ອງຫາກິນຄືກັນເນາະ ຢູ່ລາວເນາະ ຢູ່ຄົນອາຂ່າເນາະ ຕ້ອງຫາກິນແບບນີ້. ນີ້ ປູ ສີມືຍັງບໍ່ຕົກເລີຍ ສີມືໃຊ້ໄດ້ຢູ່. ນີ້ ບໍ່ຮູ້ວ່າມັນເປັນໝາກແມ່ນຫຍັງໂຕນີ້ເນາະ. ໂອ້ ເສຍແຕ່ກ້ອງຊີມເບິ່ງ. ລົດຊາດຫວານໆ. ບໍ່ຮູ້ວ່າເປັນໝາກມີຫຍັງ ແຕ່ວ່າຈະມີອັນສັດ ອັນພວກກະລອກມີຫຍັງມາກິນ ທີ່ເຫັນມາກິນ. ເຮີ້ຍ ນີ້ຄືເງາະປ່າ ຍັງໂຕເລັກໆ ຍັງບໍ່ທັນສຸກເທື່ອ. ຕົ້ນມັນຕົ້ນໃຫຍ່ໆນີ້ ຕົ້ນນີ້ ຍັງບໍ່ທັນສຸກ. ເວລາມັນສຸກມາ ໂອ້ ມັນຈະອອກລົດຊາດຫວານສົ້ມ ແລ້ວກໍຈະມີໂຕກະລອກມັນຫຍັງມາກິນ ເງາະປ່າ. ເຮົາຊິເອົາຕົ້ນເຕົານີ້ເນາະ ນີ້ ໄປກັບເຂົ້າ. ມັນຈະມີ ໂຕນີ້ຂ້ອຍມັກ ມັກອີ່ຫຼີໂຕນີ້ ເພາະວ່າມັນຈະມີລົດຊາດຫວານໆນະ ຍອດມັນ ຕົ້ນເຕົາ ຕົ້ນເຕົາ. ນີ້ຄືເງາະປ່າ ເງາະປ່າ ຍັງບໍ່ທັນສຸກເນາະ. ເວລາມັນສຸກມາ ໂອ້ໂຫ ດຽວຊິມາເກັບ. ໃນລະດູແບບນີ້ຈະມີຜົນລະໄມ້ປ່າຫຼາຍ. ນີ້ກໍຕົ້ນອັນນັ້ນເນາະ ໝາກຟາຍ ໝາກຟາຍ ເປັນໝາກໂດກເລີຍ. ໂອ້ໂຫ ເຫັນບໍ່ ສູງໂພດ. ແລ້ວ ໂອ້ ໃຫ້ເປັນປົມມາຕົງນັ້ນ ຕົ້ນນັ້ນກໍແມ່ນ ນີ້ເຫັນບໍ່ ມັນຈະອອກໝາກຢູ່ສູງ. ມີຕົ້ນໜຶ່ງ ຊ່ວງເດືອນ 5 ເດືອນ 6 ໂອ້ ສາມສີ່ຍິງ ກະລອກມີຫຍັງ. ນີ້ໝາກຟາຍ ໂອ້ ລືມເອົາເກືອມານະ. ໂອ້ໂຫ ລືມເອົາເກືອແປ້ງນົວເຜັດມາເນາະ. ໝາກມັນ ນີ້ຄືໝາກຟາຍ ໝາກຟາຍ. ຂຶ້ນມາກິນຢູ່ບົນຕົ້ນຂອງມັນເລີຍ. ອໍ ສົ້ມ ສົ້ມ. ລືມເອົາເກືອມັນຫຍັງມາ ລືມເອົາໝາກເຜັດ ເອົາແຈ່ວມານຳ. ເອົາມັນ ຄືຢູ່ບ້ານຂ້ອຍເນາະ ທຳມະຊາດຍັງອຸດົມສົມບູນນະ. ຢາກກິນຜົນລະໄມ້ ເຂົ້າປ່າມີເລີຍ, ຢາກກິນປາ ເຂົ້າໄປຫານ້ຳ, ຢາກກິນແມ່ນຫຍັງຢູ່ປ່າມີໝົດເນາະ. ແຕ່ວ່າອີກ 10 ປີ 20 ປີຂ້າງໜ້າກໍແນ່ນອນຢູ່ແລ້ວເນາະ, ມັນຈະປ່ຽນໄປຕາມສັງຄົມ ຕາມວິວັດທະນາການຂອງໂລກເນາະ. ແຕ່ວ່າທຸກວັນນີ້ເຮົາຍັງຫາກິນໄດ້ຢູ່ແບບນີ້. ຄືມັນເປັນຄວາມສຸກອີກຢ່າງໜຶ່ງທີ່ເຮົາໄດ້ໃຊ້ຊີວິດຢູ່ກັບທຳມະຊາດເນາະ. ຂ້ອຍບໍ່ໄດ້ບອກໃຫ້ທຸກຄົນແບບວ່າ ທີ່ເມືອງແລ້ວກໍມາຢູ່ບ້ານນອກບ້ານນາ ມາຫາກິນຢູ່ພູຢູ່ປ່າແບບຂ້ອຍເນາະ, ແຕ່ວ່າຢາກໃຫ້ທຸກຄົນຮູ້ຈັກກັບວ່າ ຮູ້ຈັກຕົວເອງນະ, ໃຫ້ຮູ້ຈັກຕົວເອງຫຼາຍກວ່າ ໃຊ້ຊີວິດຢູ່ແບບພໍພຽງ ພໍພຽງ ໃຊ້ຊີວິດພໍພຽງ ບໍ່ຈຳເປັນຕ້ອງແບບ ຢ່າງທີ່ຂ້ອຍບອກໄປເມື່ອກີ້ເນາະ, ບໍ່ຈຳເປັນຕ້ອງຖິ້ມເມືອງ ບໍ່ຈຳເປັນຕ້ອງຖິ້ມງານແລ້ວມາຢູ່ແບບນີ້, ແຕ່ວ່າຢູ່ໃສກໍໄດ້ນະ ຂໍພຽງແຕ່ວ່າໃຈເຮົາຮູ້ເນາະ. ວິທີການຄິດສຳຄັນທີ່ສຸດ ຄົນເຮົານະ. ແຕ່ວ່າໃນນາມສ່ວນຕົວເນາະ ຂ້ອຍມັກຊີວິດແບບນີ້ເນາະ, ອິດສະຫຼະດີ ມີຄວາມສຸກ ມີເວລາ. ເງິນທອງກໍບໍ່ໝາຍຄວາມວ່າບໍ່ສຳຄັນເນາະ, ສຳຄັນຢູ່, ແຕ່ວ່າຢ່າງທີ່ບອກໄປ ຄືຢູ່ບ້ານນອກບ້ານນາກໍບໍ່ຄ່ອຍໄດ້ໃຊ້ເທົ່າໃດດອກເງິນທອງ, ເພິ່ງທຳມະຊາດຢ່າງດຽວນະ. ຕອນນີ້ເຮົາຊິເອົາຍອດເຕົ້າຜ່າອອກມາແລ້ວ. ຄືຄວາມຈິງເຮົາເອົາຂວານຕົວນີ້ມາເພື່ອຈະມາຕັດອັນໂຕຜຶ້ງເນາະ ແຕ່ວ່າຜຶ້ງມັນໜີກ່ອນ ບໍ່ເຫັນ ກໍເລີຍໄດ້ໃຊ້ງານຕົວນີ້ແທນ. ມື້ນີ້ບໍ່ຄ່ອຍໄວ້ໃຈຕາກ້ອງປານໃດ ເພາະວ່າຕາກ້ອງສ່ວນຕົວບໍ່ຢູ່ຕົງນີ້ເນາະ. ເມື່ອກີ້ພີ່ສາວບອກວ່າເຫັນຕົ້ນເງາະປ່າເນາະ ຕົ້ນເງາະປ່າເປັນໝາກ ແຕ່ວ່າຍັງບໍ່ທັນສຸກເທື່ອ ມັນຈະສຸກຊ່ວງເດືອນມິຖຸນາ ເງາະປ່າ. ຮ້ອນ ຮ້ອນອີ່ຫຼີທຸກຄົນເອີຍ ແຕ່ວ່າຍັງແຄ່ໜ້ອຍໜຶ່ງ ເຮົາຢູ່ປ່າ ມັນມີຕົ້ນໄມ້ບັງຢູ່ ແລ້ວກໍທຳມະດາ ຄັນຢູ່ບ້ານ ໂອ້ໂຫ ຮ້ອນ ເມສາ ເມສາ ຕອນເມສາແລ້ວມັນຈະຮ້ອນ. ນີ້ໄດ້ແລ້ວ ກິນໄດ້ແລ້ວນະ ຕົວນີ້ນະ. ເວລາເຂົ້າປ່າບໍ່ມີຫຍັງກິນເນາະ ຄັນເຫັນຕົ້ນເຕົ້າຫາກິນແບບນີ້ໄດ້ ສາມາດເຮັດໃຫ້ເຮົາມີຊີວິດຕໍ່ໄປໄດ້. ກິນດິບໄດ້ ໄປແກງໄດ້ ເຮັດໄດ້ ກິນໄດ້ຫຼາຍເນາະ ແລ້ວແຕ່ວ່າຜູ້ມັກເນາະ. ນີ້ແຫຼະ ອາຫານຊັ້ນດີຊະນິດໜຶ່ງ. ໂອເຄ ຄືຕອນນີ້ເຮົາອອກມາຢູ່ຖຽງນາເນາະ ມາເຮັດອາຫານກິນ. ນີ້ ເອົາເຂົ້າມາໜ້ອຍດຽວ. ຄວາມຈິງເຮົາກິນເຂົ້າທ່ຽງມາແລ້ວ ແຕ່ວ່າຢາກກິນເຂົ້າຢູ່ນາ ຢູ່ປ່າແບບນີ້ນະ ກໍເລີຍໃຫ້ພີ່ສາວເຮັດໃຫ້. ກິນງ່າຍໆ ດັງໄຟໄວ້ແລ້ວ. ເອົາລະທຸກຄົນ ຕອນນີ້ເຮົາຊິກິນເຂົ້າແລ້ວ ຮູ້ສຶກວ່າຫິວແຮງແລ້ວ. ກິນມາແລ້ວ ແຕ່ວ່າຫິວອີກ. ນີ້ກິນງ່າຍໆ ອັນນີ້ຄືຍອດຫວາຍ ກິນໄດ້ເລີຍ ມັນຈະມີລົດຊາດຫວານໆ. ນີ້ແຫຼະ ຄັນຜູ້ໃດບໍ່ມີໂອກາດໄດ້ເຂົ້າປ່າ ໄດ້ກັບມາບ້ານ ກໍຢ່າລືມຕິດຕາມຊ່ອງອາຄານ້ອຍເນາະ ເພື່ອຜ່ອນຄາຍຄວາມຄິດຮອດຄິດເຖິງບ້ານເກີດເມືອງນອນ ໂດຍສະເພາະພີ່ນ້ອງຄົນລາວຄົນໄທທີ່ຢູ່ນີ້ເນາະ ອາເມລິກາ ມີຫຍັງ ໄຕ້ຫວັນບໍ ເກົາຫຼີໃຕ້ບໍເນາະ ຕິດຕາມຫຼາຍຄົນຢູ່ ອາດຈະຄິດຮອດຄິດເຖິງບ້ານຢູ່ ກໍຢ່າລືມ ຢ່າລືມເບິ່ງຊ່ອງອາຄານ້ອຍເນາະ ຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດເວລາຂ້ອຍລົງວິດີໂອແມ່ນຫຍັງເນາະ. ເພາະວ່າຊ່ອງຂອງຂ້ອຍຈະເຮັດກ່ຽວກັບວິຖີຊີວິດຂອງຄົນລາວ ຄົນອາຄານີ້ແຫຼະ ໂດຍສະເພາະເນັ້ນໜັກເລີຍຄົນອາຄາເຮົາ. ຫຼາຍຄົນໄປທຳງານໃນເກົາຫຼີໃຕ້ ໄຕ້ຫວັນແບບນີ້ເນາະ ອາດຈະຄິດຮອດຄິດເຖິງບ້ານ ຂະຫຍາຄືຫາຢອກ ຮໍຮໍຢອກ ອີສາໂຕເດ ອາຢາຈະໄດ້ພວກແລ້ວນະ ຈະຕາຈ້ວງ ອ້ວນລະຈ້ວງອ່ະ. ປູ ໝົກໃສ່ສົ້ມ ແລ້ວກໍ ອັນນີ້ຄືຜັກເນົ່າ ຜັກເນົ່າ. ນີ້ຄືຍອດ ສຸດຍອດເລີຍ. ນີ້ແຫຼະວິຖີຊີວິດບ້ານນອກເນາະ ບໍ່ຕ້ອງຄິດມີຫຍັງຫຼາຍດອກ ມີຫຍັງກໍກິນໄປ ຫາກິນໄປຕາມທຳມະຊາດແບບນີ້. ຄືຄົນບ້ານນອກບ້ານນາ ໂດຍສະເພາະຄົນທີ່ຢູ່ຕ່າງແຂວງແບບຂ້ອຍນີ້ເນາະ ມີໂອກາດກໍຢ່າລືມກັບມາຢູ່ບ້ານ. ພື້ນຖານຊີວິດຂອງເຮົາດີແລ້ວນະ ຄືມີທຳມະຊາດ ມີທີ່ໃຫ້ເຮົາເຮັດກິນແບບນີ້ນະ ດີ ບໍ່ຕ້ອງໄປນັບເລີ່ມຕົ້ນໃໝ່ ໄປນັບສູນຫັ້ນນະ. ຄູ່ແຂ່ງເຍອະຢູ່ໃນເມືອງເນາະ ແຕ່ແລ້ວແຕ່ຜູ້ມັກ ຄັນຜູ້ໃດມັກຢູ່ໃນເມືອງກໍຢູ່ໃນເມືອງໄດ້ ແຕ່ວ່າໃນສ່ວນຕົວຂອງຂ້ອຍ ຂ້ອຍມັກແບບນີ້ມາກກວ່າ ບໍ່ຕ້ອງຄິດມີຫຍັງຫຼາຍນະ. ເປັນຊ່ອງທາງໜຶ່ງເນາະ ທີ່ຂ້ອຍຄືຢາກແນະນຳໃຫ້ຄົນໄວລຸ້ນ ໂດຍສະເພາະໄວລຸ້ນອາຂ່າຂອງເຮົານີ້ ຫຼາຍຄົນອອກຈາກບ້ານໄປແລ້ວກໍ 3 4 5 ປີ ມັນບໍ່ໄດ້ກັບມາຢາມບ້ານ ແນະນຳໃຫ້ກັບມາຢາມບ້ານເນາະ. ຕອນແລກໆ ຕອນກັບມາແລກໆເນາະ ຈະຄິດຮອດບາ ຈະຄິດຮອດໝູ່ຄູ່ ຄິດຮອດເມືອງ ແບບສັງຄົມໃນເມືອງຫັ້ນແຫຼະ ແຕ່ວ່າຢູ່ໄປປະມານ 2-3 ເດືອນກໍມັນລຶ້ງເຄີຍໄປນະ. ຕອນກັບມາແລກໆກໍຢູ່ບໍ່ໄດ້ຄືກັນ ຄິດຮອດເຫຼົ້າ ຄິດຮອດເບຍ ຄິດຮອດສັງຄົມໃນເມືອງເນາະ ແຕ່ວ່າຢູ່ໄປຢູ່ໄປມັນກໍລຶ້ງເຄີຍໄປ. ອີກຊ່ອງທາງໜຶ່ງເນາະ ທີ່ຄືຄົນບ້ານນອກບ້ານນາ ຄືຢ່າງທີ່ຂ້ອຍບອກໄປເນາະ ພື້ນຖານຂອງເຮົາດີຢູ່ແລ້ວ ເພາະວ່າຢູ່ກັບປ່າ ຢູ່ກັບທຳມະຊາດແບບນີ້ ເຮົາໄດ້ປຽບ ມີຂໍ້ໄດ້ປຽບເນາະ. ຄັນຜູ້ໃດເບື່ອໃນເມືອງກໍຢ່າ ກັບມາຢູ່ບ້ານໄດ້ ລອງມາຢູ່ເບິ່ງເນາະ ສັກ 2 ເດືອນ 3 ເດືອນ. ຄັນຢູ່ໄດ້ກໍຢູ່ ຢູ່ບໍ່ໄດ້ແລ້ວກໍກັບໄປເຮັດວຽກໃນເມືອງກໍໄດ້ ທາງເລືອກມີຢູ່ແລ້ວ ບໍ່ຕ້ອງຢ້ານເນາະ. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກ່ອນ ແລ້ວກໍຢ່າລືມກົດໄລກົດຕິດຕາມເນາະ ຜູ້ໃດເຂົ້າມາໃໝ່ແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆ ເວລາຂ້ອຍລົງຄລິບເນາະ. ແລ້ວກໍຢ່າລືມເຂົ້າໄປຕິດຕາມອັນແຟນເພຈຂອງອາຂ່ານ້ອຍເດີ ເພາະວ່າກຳລັງຊິເປີດເພຈຄືກັນ ເປີດໄວ້ແລ້ວ ແຕ່ວ່າບໍ່ໄດ້ລົງໄປຫຍັງຫັ້ນນະ. ໂອເຄ ແລ້ວພົບກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນ.